ານເຮັດນ້ຳໝາກຄຶດ. ຊອຍພືດຜັກໃຫ້ລະອຽດ. ນຳໃຊ້ກະຖັງຢາງ, ຫ້າມໃຊ້ຖັງທີ່ເປັນເຫຼັກ. ນຳໃຊ້ອັດຕາສ່ວນພືດ 3 ກິໂລ ຕໍ່ນ້ຳຕານຊາຍແດງ ຫຼື ກາກນ້ຳຕານ 1 ກິໂລ. ຊາວໃຫ້ເຂົ້າກັນລະອຽດ, ບໍ່ໃຫ້ເອົານ້ຳໃສ່. ໃຊ້ຝາປິດ ແລະ ເອົາໄວ້ບ່ອນຮົ່ມ. ເປີດຝາ, ໃຊ້ໄມ້ຄົນອາທິດລະຄັ້ງ. ເມື່ອຮອດ 1 ເດືອນກໍສາມາດນຳໄປໃຊ້ໄດ້ ໂດຍກອງເອົານ້ຳພືດໜຶ່ງບ່ວງແກງຕໍ່ນ້ຳໜຶ່ງບົວ, ຫົດທຸກໆ 5 ວັນ, ຜັກກໍຈະງາມດີ. ການເຮັດນ້ຳໝັກສັດ. ນຳໃຊ້ປາ, ຫອຍ, ຊີ້ນສັດຕ່າງໆ ທີ່ຫາໄດ້ໃນທ້ອງຖິ່ນ. ນຳໃຊ້ອັດຕາສ່ວນ ສັດໜຶ່ງສ່ວນ, ນ້ຳຕານແດງໜຶ່ງສ່ວນ, ປະສົມໃຫ້ເຂົ້າກັນດີ. ນຳໃຊ້ກະຖັງຢາງ, ຫ້າມໃຊ້ຖັງທີ່ເປັນເຫຼັກ. ໃຊ້ນ້ຳຕານຊາຍແດງ ຫຼື ກາກນ້ຳຕານ ຕາມອັດຕາສ່ວນ ແລ້ວຄົນໃຫ້ເຂົ້າກັນ. ຄົນເຂົ້າກັນ, ຫ້າມໃສ່ນ້ຳ. ເປີດຝາ ໃຊ້ໄມ້ຄົນອາທິດລະຄັ້ງ. ເມື່ອຮອດ 1 ເດືອນ ກໍສາມາດນຳໄປໃຊ້ໄດ້ ໂດຍກອງເອົານ້ຳໝັກສັດໜຶ່ງບ່ວງແກງ ຕໍ່ນ້ຳໜຶ່ງບົວ ຫົດທຸກໆ 3 ຫາ 5 ວັນ ຜັກກໍຈະງາມດີ. ການປ້ອງກັນສັດຕູພືດດ້ວຍສະໝຸນໄພ. ນຳໃຊ້ພືດທີ່ຫາໄດ້ໃນທ້ອງຖິ່ນ ຄື ເຂົາຫໍ່, ໃບເຂົາຂົມກະເດົາ, ຫົວຂ່າ, ໝາກເຜັດ ແລະ ອື່ນໆ. ຟັກໃຫ້ມົ່ນປະມານ 2 ຫາ 3 ກິໂລ, ແຊ່ນ້ຳ 20 ລິດ 1 ຫາ 2 ຄືນ ກໍສາມາດນຳໃຊ້ໄດ້. ວິທີທີສອງ ໃຊ້ສະໝຸນໄພ 3 ກິໂລ, ນ້ຳຕານຊາຍແດງ 1 ກິໂລ, ໝັກໄວ້ 1 ເດືອນ ກໍສາມາດນຳໃຊ້ໄດ້. ປະສົມເຂົ້າກັນ, ຫ້າມໃສ່ນ້ຳ. ເປີດຝາ ໃຊ້ໄມ້ຄົນອາທິດລະຄັ້ງ. ເມື່ອຮອດ 1 ເດືອນ ກໍສາມາດນຳໄປໃຊ້ໄດ້ ໂດຍກອງເອົານ້ຳໝັກສະໝຸນໄພໜຶ່ງບ່ວງແກງ ຕໍ່ນ້ຳໜຶ່ງບົວ ຫົດທຸກໆ 3 ຫາ 5 ວັນ ສາມາດປ້ອງກັນສັດຕູພືດໄດ້ຫຼາຍຊະນິດ. ການເຮັດຝຸ່ນບົ່ມແຫ້ງ. ສ່ວນປະກອບ: ຝຸ່ນຄອກ 70 ກິໂລ, ຮຳອ່ອນ 10 ກິໂລ, ແກບເຜົາ 5 ກິໂລ, ແກບດິບ 5 ກິໂລ, ໃບກະຖິນແຫ້ງ 5 ກິໂລ, ນ້ຳຕານຊາຍແດງ 5 ກິໂລ, ກາກນ້ຳຕານ, ນ້ຳໝັກພືດ ຫຼື ສັດປະສົມ EM 2 ລິດ, ນ້ຳ 200 ລິດ. ກັນ. ຫົດນ້ຳໃຫ້ປຽກ, ມີຄວາມຊຸ່ມປະມານ 40%. ເວລາກຳໃຫ້ເປັນກ້ອນບໍ່ແຕກ ແລະ ໃຫ້ມີນ້ຳໄຫຼອອກຫວ່າງມືໜ້ອຍໜຶ່ງ. ຊ້ວນເອົາໃສ່ເປົາ. ເອົາໄປໄວ້ໃນທີ່ຮົ່ມ, ໝັ່ນປີ້ນເປົາທຸກໆ 5 ວັນ. ເມື່ອຢູ່ໄດ້ 15 ວັນ ກໍສາມາດນຳໄປໃຊ້ໄດ້.